ນີ້ຄັນຄືອັນເອື້ອຍຫັ້ນ ຄືນຳໂຄສະນາເຮົາ ດິບຣີ ກໍໄປໃສ່ໂທດຄືນັກຮຽນຂອງໂຮງຮຽນແຕ່ກີ້ ໂອ້ ບໍ່ໄປແຊ່ນ້ຳຕອນອາກາດໜາວນີ້ ບໍ່ໄດ້ອັນເຂົ້າໂຮງຮຽນລຸ້ນຂ້ອຍປານກວ່າການທະຫານພຸ້ນແລ້ວ ເຂົາໄປແຊ່ນ້ຳຕອນເຊົ້າ ອັນໜາວ ອັນນີ້ເຂົາ ຄັນເຂົາຊິໃສ່ໂທດ ເຂົາຊິປະສົມນ້ຳກ່ອນ ໂຫດ ໜາວບໍ່ ລາບແລ້ວບໍ່ ມັກທ່ຽງ ອັນນັ້ນເດ້ ອັນນີ້ຍອດສົງການໂລດນີ້ ໂອ້ຍ ຫຼິ້ນສົງການແຕ່ເຊົ້າ ເອົານ້ຳເຢັນໃສ່ນ້ຳກ້ອນຫັ້ນ ໂຫດ ໜາວແລ້ວບໍ່ ເຢັນແລ້ວບໍ່ ໃຈບໍ່ຮ້ອນ ໃຈບໍ່ຮ້າຍແລ້ວບໍ່ ກໍຊິແນວນັ້ນ ໂອ້ ເບິ່ງ ເຮົາແຫຼະມັກໄປເບິ່ງໜັງ ເຂົາເປີດໄປຕັດໄມ້ ເບິ່ງຕົກກົກໄມ້ເດ້ ອັນທາງຂ້າງລົງຊາບ ອັນຕົກກໍຕັດເກົ້າ ອັນ ດິນເປັນຊົ່ວໂມງພຸ້ນນະ ກໍອັນໄປທາງໄຮ່ໃສ່ອີ່ພໍ່ພອນມະນີ ໄມ້ຫົກທັບ ເອົາໄມ້ຕັດໄມ້ຫົກ ຕົກກົກໄມ້ຫົກ ໂອ້ແມ່ນ ກົກໄມ້ຈິງເທື່ອໜຶ່ງ ຂຶ້ນຢ່າງຄືເຂົາໄງມືຂະຫຼາດ ປຶກ ລົງແບບນີ້ ແບບຄືເຮົາຕົກເຮືອນຢູ່ໄຊຍະບູລີ ຕົກເບື້ອງສູງ ອັນນີ້ຍັງຕ່ຳ ມັນບໍ່ທັນເທຄານ ຕົກແຕ່ຫຼັງຄາ ທ່ານ ຈຶ່ງໄດ້ຫຼັງຄາສາມສີ ໂອ້ ເອີ້ນສາມຊຸມແກລັກຊີ ເຮືອນມີສາມສີ ຍ້ອນຕົກເຮືອນ ຕົກແຕ່ແປ ສ່ຳນັ້ນພັກແຕ່ມື້ດຽວໃດ ມື້ທີສອງກິນເຫຼົ້າດີຊິດ. ສະນັ້ນ ເວົ້າເລື່ອງອັນເງິນເນາະ ແບບແຕ່ຕັດຜົມຮຽມຫັ້ນແມ່ນ ເຈົ້າຂອງຮ້ານວ່າ ເອີຍ ເຈົ້າຈ່າຍແລ້ວ ເຈົ້າລັກຈ່າຍໃຫ້ຂ້ອຍເດ້ ວ່າ 25,000 ຄັນຕ່າງປະເທດຂ້ອຍຈະເອົາ 40 ເອົາ ກໍຈະເປັນຫຍັງ ກໍເງິນເຮົາເຟີ້ ເຮົາກໍເອົາເງິນເຂົາແພງ ກໍສ່ຳກັບເງິນເຮົາມີຄ່າສູງ ຄັນຕ່າງປະເທດ ກໍເງິນເຂົາແພງເດ້ ຄົນລາວເຮົາ 25 ເຂົາກໍ 40 50 ຊິເປັນຫຍັງ ເຮົາວ່າ ເງິນເຮົາກໍຊິມີມູນຄ່າ ມີລາຄາສູງຂຶ້ນນັ້ນ ໂອ້ ເຂົ້າໃຈນັ້ນ ໂອ້ ແບບນັ້ນແຫຼະ ເຂົາວ່າ ໂອ້ ເງິນເຂົາມີຄ່າເດ້ຫັ້ນ ໂອ້ ແຕ່ຈິງ ຕາມມູນຄ່າເນາະ ເງິນເຂົາ